ສະບາຍດີ, ພົບກັບຟາມເອັດທູ. ມາເບິ່ງກັນວ່າແຕ່ລະມື້ໄດ້ເຮັດວຽກຫຍັງແດ່. ເລີ່ມແລກແມ່ນເຮົາກະຍ່າງເຂົ້າມາເນາະ, ທາງເຂົ້າຟາມກະຈະເປັນສີເປື້ອນໆແດ່. ຊ່ວງນີ້ຍາມຝົນ ລົດແມ່ນເຂົ້າມາບໍ່ໄດ້. ທຳອິດເຮົາຕ້ອງໄດ້ໄປເກັບໄຂ່ເປັດກ່ອນ ເພາະວ່າທຸກເຊົ້າແມ່ນເພິ່ນຈະໄຂ່ເນາະ, ເຮົາຕ້ອງໄດ້ເກັບມື້ລະເທື່ອ. ພໍ່ແມ່ພັນເຮົາກະບໍ່ມີຫຼາຍປານໃດ, ມື້ໜຶ່ງເກັບໄດ້ປະມານແຕະໜຶ່ງ. ພໍ່ແມ່ພັນແມ່ນເຮົາລ້ຽງຕັ້ງແຕ່ຍັງນ້ອຍ, ປະມານ 5 ເດືອນແມ່ນເພິ່ນເລີ່ມໄຂ່ເນາະ. ແລະຕອນນີ້ແມ່ນເຮົາສາມາດເກັບໄຂ່ໄປຟັກເອງໄດ້ແລ້ວ ເພາະວ່າແຕ່ກ່ອນແມ່ນເຮົາໄດ້ຊື້ລູກເປັດເນາະມາລ້ຽງ. ຜ່ານມາແມ່ນຖືວ່າໃຊ້ງົບໃນການຊື້ລູກເປັດມາຫຼາຍເຕີບ. ລາຄາລູກເປັດຢູ່ບ້ານເຮົາດຽວນີ້ກະເຂົາຂາຍກັນຢູ່ທີ່ຄູ່ 50 ພັນ. ຫຼັງຈາກເຮົາເກັບໄຂ່ແລ້ວໆ ເຮົາກະເອົາໄຂ່ໄປໄວ້ ທ້ອນໄວ້ເນາະ. 5 ມື້ແມ່ນເຮົາໄດ້ເອົາເຂົ້າຕູ້ຟັກ. ໂຕນີ້ແມ່ນຕູ້ຟັກເຮົາເນາະ, ທຸກມື້ແມ່ນເຮົາຕ້ອງໄດ້ມາໄຂເບິ່ງ ເພື່ອໃຫ້ໄຂ່ໄດ້ຖືກອາກາດ, ຊ່ວຍໃຫ້ເພີ່ມອັດຕາການເກີດຂອງເປັດນ້ອຍ. ໂຕນີ້ຈະແມ່ນເປັດທີ່ເຮົາຟັກອອກຈາກຕູ້ ແລ້ວກະໄກ່ນ້ອຍເນາະ. ໄກ່ນ້ອຍກະແມ່ນເຮົາຟັກເອງ. ຫຼັງຈາກແລ້ວວຽກໄຂ່ແມ່ນເຮົາໄດ້ມາຕໍ່ດ້ວຍວຽກນ້ຳ. ຄອກໃດນ້ຳປ່ຽນສີ ຫຼືວ່າໝົດແມ່ນເຮົາໄດ້ປ່ຽນ ແລ້ວກະເພີ່ມໃສ່. ຄອກອະນຸບານນີ້ແມ່ນເຮົາຂາດບໍ່ໄດ້ແມ່ນວິຕາມິນເນາະ. ເປັດໄກ່ແລກເກີດ ຟາມເຮົາແມ່ນໃຫ້ໄບໂອ B12 ໃຫ້ກິນ 7 ມື້ຕິດຕໍ່ກັນ ແລ້ວກະເອົານ້ຳໄປຢາຍແຕ່ລະຄອກ. ຊາມຂວ້ຳເຮົາກະໄດ້ເອົາຂຶ້ນເນາະ ແລ້ວກະກຽມເອົາອາຫານມາຕື່ມໃສ່. ຕອນເຊົ້ານີ້ແມ່ນເຮົາເຮັດຮອບດຽວ, ບາງຄອກກະກຸ້ມໄດ້ຮອດ 2-3 ມື້ ຈົນກວ່ານ້ຳເພິ່ນປ່ຽນສີອອກສີເຫຼືອງ ແມ່ນເຮົາກະຕ້ອງໄດ້ກັບມາປ່ຽນອີກ. ຊ່ວງນີ້ຍາມຝົນອາກາດແມ່ນຈະເຢັນ, ເພິ່ນຈະກິນນ້ຳບໍ່ເປືອງປານໃດ. ເມື່ອຄືນນີ້ແມ່ນຝົນຕົກແຮງ, ຄອກກະເລີຍຊຸ່ມ. ເຮົາຕ້ອງໄດ້ອັດຢາຫຼາຍເປັນພິເສດ ປ້ອງກັນບໍ່ໃຫ້ໄກ່ປ່ວຍງ່າຍ. ໄກ່ຢູ່ຟາມເຮົາແມ່ນເຮົາຈະລ້ຽງໄກ່ລາດ ແລ້ວກະໄກ່ຕີເນາະ, ລ້ຽງຂາຍເປັນກິໂລ. ທີ່ສຳຄັນທຸກໆຄັ້ງທີ່ເຮົາປ່ຽນນ້ຳແມ່ນເຮົາຕ້ອງອະນາໄມພາຊະນະໃຫ້ສະອາດ. ຕຸກນ້ຳແບບນີ້ແມ່ນເຮົາຈະໃຊ້ສະເພາະໃສ່ວິຕາມິນ ຫຼືວ່າຢາ. ສ່ວນນ້ຳທຳມະດາທີ່ວ່າເປັດໄກ່ກິນ ແມ່ນເຮົາຈະໃຊ້ຖ້ວຍນ້ຳອັດຕະໂນມັດ. ໂຕນີ້ແມ່ນເຮົາຈະບໍ່ໄດ້ຍາກ ແລະ ບໍ່ຖ້າເຕີມ. ຫຼັງຈາກຕື່ມນ້ຳເປັນທີ່ຮຽບຮ້ອຍ, ເຮົາກໍມາກວດເບິ່ງຫົວອາຫານ. ຄອກໃດຫົວອາຫານໜ້ອຍ ແມ່ນເຮົາຈະເຕີມໃສ່ໃຫ້ເຕັມເລີຍ ເພາະວ່າມັນຕ້ອງໃຫ້ມັນກຸ້ມເນາະ, ກຸ້ມມື້ໜຶ່ງສອງມື້. ຟາມເຮົາແມ່ນໃຊ້ຫົວອາຫານສຳເລັດຮູບ, ຈະບໍ່ມີຫົວອາຫານລົດຕົ້ນທຶນ ຫຼືວ່າຜັກອີ່ຫຍັງປົນເລີຍ. ຫຼັງຈາກເກືອເປັດເກືອໄກ່ເປັນທີ່ຮຽບຮ້ອຍແລ້ວ, ເຮົາກໍມາອະນາໄມ, ສີດນ້ຳລ້າງຄອກ. ຈຸດພິເສດເປັດເທບນີ້ແມ່ນເພິ່ນມັກສະອາດ, 2-3 ມື້ແມ່ນເຮົາຕ້ອງໄດ້ລ້າງເທື່ອໜຶ່ງ. ມາຮອດນີ້ວຽກເຮົາກະແມ່ນສຳເລັດເສັດສິ້ນ. ລວມໆໃຊ້ເວລາໃນການເຮັດວຽກປະມານຊົ່ວໂມງໜຶ່ງ. ຂໍຂອບໃຈສຳລັບຄົນທີ່ຮັບຟັງແຕ່ຕົ້ນຄລິບຮອດທ້າຍຄລິບ. ຮອດນີ້ເຮົາຂໍລາກ່ອນ. ບາຍບາຍ.